ຂ້າພະເຈົ້າເນາະ ຂໍອະນຸຍາດຕາງໜ້າໃຫ້ແກ່ຄະນະພັກເນາະ ອົງການປົກຄອງເມືອງ ຂໍສະເໜີລາຍງານກ່ຽວກັບສະພາບການຫ້າງຫາກະກຽມດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໝື່ນ ຄັ້ງທີ 3 ທີ່ຈະເປີດຂຶ້ນໃນມໍ່ໆນີ້ເນາະ. ເວົ້າລວມແລ້ວນີ້ ໄລຍະຜ່ານມານີ້ເນາະ ທາງຄະນະພັກພວກເຮົາກໍໄດ້ຈັດຕັ້ງຜັນຂະຫຍາຍບັນດາມະຕິ ບັນດາຄຳສັ່ງ ຄຳແນະນຳຂອງກົມການເມືອງສູນກາງພັກ, ຄຳສັ່ງ ຄຳແນະນຳຂອງຄະນະປະຈຳພັກແຂວງເນາະ ວ່າດ້ວຍການກະກຽມດຳເນີນກອງປະຊຸມໃຫຍ່ສາມຂັ້ນ. ສະນັ້ນລະ ໄລຍະຜ່ານມານີ້ ພວກເຮົາກໍໄດ້ຜັນຂະຫຍາຍເປັນອັນລະອຽດເນາະ ຂອງຄະນະປະຈຳພັກເມືອງ ໄດ້ມີການແຕ່ງຕັ້ງຄະນະຮັບຜິດຊອບ, ຄະນະຊີ້ນຳ, ບັນດາອະນຸກຳມະການຕ່າງໆ ເພື່ອສືບຕໍ່ເຄື່ອນໄຫວ ແລ້ວກໍໄດ້ມີການເຊື່ອມຊຶມບັນດາມະຕິຄຳສັ່ງ ໃຫ້ມີຄວາມຮັບຮູ້, ມີຄວາມເຂົ້າໃຈຢ່າງເລິກເຊິ່ງ ໃຫ້ແກ່ພະນັກງານ, ທະຫານ, ຕຳຫຼວດ ພ້ອມດ້ວຍປະຊາຊົນບັນດາເຜົ່າທົ່ວເມືອງໝື່ນພວກເຮົາເນາະ. ຜ່ານຈາກການຫ້າງຫາກະກຽມມາຮອດປັດຈຸບັນນີ້ ເອີ້ນວ່າແມ່ນພວກເຮົາສຳເລັດເນາະ ການປັບປຸງການຈັດຕັ້ງຮາກຖານພັກ ສຳເລັດທັງໝົດລະແມ່ນວ່າ 71 ການຈັດຕັ້ງຮາກຖານພັກເນາະ ແລ້ວກໍໄດ້ປັບປຸງອົງການປົກຄອງບ້ານສຳເລັດ 22 ບ້ານເນາະ ແລະ ພ້ອມນັ້ນພວກເຮົາກໍໄດ້ມີການດຳເນີນກອງປະຊຸມໃຫຍ່ເນາະ ອົງການຈັດຕັ້ງມະຫາຊົນສຳເລັດເນາະ ໂດຍສະເພາະແມ່ນສະຫະພັນນັກຮົບເກົ່າ, ຊາວໜຸ່ມເນາະ, ແມ່ຍິງ, ກຳມະບານ ກໍຖືວ່າສຳເລັດໝົດເນາະ ການປັບປຸງລະບົບການເມືອງຢູ່ຂັ້ນຮາກຖານພວກເຮົາ ແລະ ມາຮອດປັດຈຸບັນນີ້ ເອີ້ນວ່າການຫ້າງຫາກະກຽມດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຄັ້ງທີ 3 ນີ້ ບັນດາອະນຸກຳມະການຕ່າງໆ ກໍໄດ້ມີການເຄື່ອນໄຫວເນາະ ຢ່າງເຄັ່ງຮ້ອນເນາະ ໂດຍສະເພາະແມ່ນອະນຸກຳມະການເນື້ອໃນນີ້ແຫຼະ ກໍໄດ້ມີການຫ້າງຫາກະກຽມເນາະ ກະກຽມຮ່າງລາຍງານການເມືອງ, ກະກຽມແຜນພັດທະນາເສດຖະກິດສັງຄົມ, ກະກຽມບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ ແລ້ວກະກະກຽມບັນດາເອກະສານຕ່າງໆທັງໝົດທີ່ຮັບໃຊ້ກອງປະຊຸມຫັ້ນລະ ເວົ້າລວມແລ້ວຢູ່ຫັ້ນນະ. ຖືວ່າມາຮອດປັດຈຸບັນນີ້ ພວກເຮົາໄດ້ມີການຈັດສຳມະນາເນາະ ຜ່ານກອງປະຊຸມເປີດກວ້າງຫຼາຍເທື່ອ ແລະ ຜ່ານການຊີ້ນຳຈາກຄະນະຮັບຜິດຊອບ, ຄະນະຊີ້ນຳຂັ້ນແຂວງ, ຂັ້ນສູນກາງ ກໍໄດ້ມີການປັບປຸງຫຼາຍເທື່ອເນາະ. ເວົ້າລວມແລ້ວມາຮອດປັດຈຸບັນນີ້ ກໍຖືວ່າເນື້ອໃນທີ່ຈະຮັບໃຊ້ກອງປະຊຸມໃຫຍ່ພວກເຮົານີ້ແມ່ນເອີ້ນວ່າສຳເລັດຢູ່ໃນຂັ້ນພື້ນຖານແລ້ວເນາະ ຢູ່ຫັ້ນນະ. ແລະ ນອກຈາກນັ້ນເນາະ ອະນຸກຳມະການຕ່າງໆ ກໍໄດ້ມີການເຄື່ອນໄຫວ ໂດຍສະເພາະແມ່ນອະນຸກຳມະການຂະບວນການນີ້ແຫຼະ ຢູ່ຫັ້ນນະ ສຳຄັນເດ້ ຕ້ອງແມ່ນຂະບວນການນີ້ແຫຼະເນາະ. ກ່ອນຈະເປີດກອງປະຊຸມໃຫຍ່ ຕ້ອງໃຫ້ມີຂະບວນການພົ້ນເດັ່ນ ໂດຍສະເພາະແມ່ນອະນຸກຳມະການການກະກຽມຫ້ອງປະຊຸມເນາະ ກະກຽມຂ່າວຄາວ, ກະກຽມກະດານຂ່າວ, ຮູບພາບ, ຕະຫຼາດນັດ ຫຼືວ່າຂະບວນການພໍ່ແມ່ປະຊາຊົນເກັບກູ້ຜົນຜະລິດເນາະ. ເພາະວ່າເມືອງພວກເຮົານີ້ເອີ້ນວ່າມາຮອດປັດຈຸບັນນີ້ ປະຊາຊົນກໍແມ່ນວ່າສ້າງຂະບວນການສຸມໃສ່ເກັບກູ້ຜົນຜະລິດຂອງເຂົາເຈົ້າຢູ່ຫັ້ນນະເນາະ. ອັນນີ້ກໍເປັນຂະບວນການພົ້ນເດັ່ນ ຂະບວນການແກ້ໄຂລຶບລ້າງຄວາມທຸກຍາກໃຫ້ປະຊາຊົນ ຂະບວນການປະດັບປະດາຕົບແຕ່ງ ຕິດທຸງຊາດ, ທຸງພັກ, ທຸງທິວເນາະ ຢູ່ຕາມສຳນັກງານອົງການເນາະ ຢູ່ຕາມບ້ານ, ຢູ່ຕາມຫ້ອງການບ້ານ, ຕາມກຸ່ມບ້ານ. ອັນນີ້ກໍເປັນຂະບວນການຟົດຟື້ນສົມຄວນເນາະ ຢູ່ຫັ້ນເນາະ. ແລະ ນອກຈາກນັ້ນເນາະ ອະນຸກຳມະການອື່ນໆ ໂດຍສະເພາະແມ່ນອະນຸກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍໄດ້ເອົາໃຈໃສ່ເນາະ ໂດຍສະເພາະແມ່ນເມືອງພວກເຮົານີ້ເອີ້ນວ່າເປັນເມືອງຍຸດທະສາດປ້ອງກັນຊາຍແດນເນາະ. ພວກເຮົາເອົາໃຈໃສ່ບັນຫາເລື່ອງຄວາມສະຫງົບນີ້ເປັນຕົ້ນຕໍ ຢູ່ຕາມຊາຍແດນເນາະ ຢູ່ຕາມດອນຕ່າງໆ ຢູ່ຕາມເຂດຍຸດທະສາດເນາະ ແລ້ວກະຢູ່ຕາມບ້ານຕາມກຸ່ມບ້ານ ເຮັດໃຫ້ມັນມີຄວາມສະຫງົບປອດໄພ 100%. ແລະ ສຳລັບອະນຸກຳມະການບຸກຄະລາກອນເນາະ ກໍໄດ້ມີການ ເອີ້ນວ່າມາຮອດປັດຈຸບັນນີ້ກໍໄດ້ທາບທາມບຸກຄະລາກອນສຳເລັດໃນຮອບທີສາມໝົດແລ້ວ. ສະນັ້ນລະສັງລວມແລ້ວມາຮອດປັດຈຸບັນນີ້ ການຫ້າງຫາກະກຽມດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງໝື່ນຄັ້ງທີສາມນີ້ມີຄວາມພ້ອມ ເອີ້ນວ່າໃນລະດັບ 90 ກວ່າເປີເຊັນຂຶ້ນເມືອພຸ້ນລະ. ແລະປັດຈຸບັນນີ້ພວກເຮົາກໍໄດ້ສັງລວມຂໍ້ມູນຕ່າງໆທັງໝົດນີ້ລາຍງານຫາທາງຄະນະປະຈຳພັກແຂວງເນາະ ເພື່ອຂໍອະນຸມັດເປີດກອງປະຊຸມເນາະ ຄົບຄະນະທ້າຍສະໄໝຂອງຄະນະພັກຊຸດເກົ່າເນາະ ແລ້ວກໍເປີດກອງປະຊຸມໃຫຍ່ເນາະ ຜູ້ແທນອົງຄະນະພັກເມືອງຄັ້ງທີສາມນີ້ເນາະ. ອັນນີ້ແມ່ນພວກເຮົາໄດ້ມີການຫ້າງຫາກະກຽມສຳເລັດໂດຍພື້ນຖານໝົດແລ້ວມາຮອດປັດຈຸບັນນີ້.